ສອນວິທີການໃຊ້ຄົ້ນຫາພາສາລາວເນາະ ທີ່ວ່າອັບໂຫຼດຂໍ້ມູນ, ເປີດຂໍ້ມູນ ແລ້ວກໍເພີ່ມຂໍ້ມູນຢູ່ໃນ VBA Excel ເນາະ. ເອົາ ຕອນນີ້ເຮົາກໍກົດເຂົ້າ Edit Search ເນາະ ແລ້ວເຮົາເພີ່ມເນາະ ເພີ່ມ ໜຶ່ງ ສອງ ສາມ ເນາະ ຕົວຢ່າງເນາະ ຕົວນີ້ຊື່ມັນຢາກຊື່ຫຍັງກໍໃສ່ຊື່ ໂອເຄ ຕົວນີ້ແມ່ນໃສ່ຫຍັງກໍໃສ່ເນາະ ໂຟນ ຕົວຢ່າງ ເຮັດເປັນຕົວຢ່າງເນາະ ໂອເຄ ເອົາ ອັບໄຟລ໌ເນາະ ຊິອັບໄຟລ໌ ອັບໄຟລ໌ຫຍັງເນາະ ລອງເບິ່ງເນາະ ລອງອັບໄຟລ໌ເບິ່ງ ບົດສະຫຼຸບ 9 ເດືອນ ໂອເຄ ແລ້ວກໍກົດມາໃສ່ປຸ່ມເພີ່ມ ປຸ່ມແອັດເນາະ ໂອເຄ ຖືວ່າສຳເລັດເນາະ ມັນຈະເພີ່ມຂໍ້ມູນເຮົາເຂົ້າໄປຈັ່ງຊີ້ເນາະ ໂອເຄ ຫຼັງຈາກນັ້ນ ລອງພິມພາສາລາວເນາະ. ບາດນີ້ເຮົາເພີ່ມຂໍ້ມູນເນາະ ເຮົາກົດແອັດເຂົ້າ ຫຼືວ່າ Data Add ສຳເລັດເນາະ. ບາດນີ້ຕົວຢ່າງເຮົາຕ້ອງການຄົ້ນຫາຂໍ້ມູນເນາະ Search ເນາະ ຕົວນີ້ພາສາລາວເນາະ ແຕ່ວ່າມັນຈະບໍ່ເປັນພາສາລາວ ມັນຈະເປັນໂຕມາຍິກມາຍອກເນາະ ເປັນໝາຍຖາມເນາະ ເຮົາກໍຕີໄປໂລດ ຕົວຢ່າງວ່າມາດຕາ 47 ມາດຕາ 47 ເນາະ ໂອເຄ ຖືວ່າສຳເລັດ. ບາດນີ້ເຮົາລອງມາເປີດໄຟລ໌ເບິ່ງ ມັນຈະເປັນໄຟລ໌ມາດຕາ 47 ເນາະ ແປໄທ ລອງເປີດເບິ່ງ ກົດເບິ່ງ ເດ້ ມັນຈະເປັນຂໍ້ມູນ ເຮົາຈະເຫັນເປັນຂໍ້ມູນທີ່ວ່າອອກມາເປັນການຄົ້ນຂໍ້ມູນເນາະ ໂອເຄ. ບາດນີ້ໃນກໍລະນີອັນ ຕົວຢ່າງວ່າເຮົາຕ້ອງການ ເຮັດລອງເບິ່ງເນາະ ເຮັດ ໜຶ່ງ ສອງ ສາມ ສີ່ ເນາະ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສອງ ແລ້ວເຮົາກົດຣີເຊັດ ຖືວ່າຮຽບຮ້ອຍເນາະ ກະມີເທົ່ານັ້ນເນາະ ສຳລັບການນຳໃຊ້.